ລົດຢູ່ ມັນຢາກແຊວໜ້ອຍໜຶ່ງ. ເອົາ ມື້ນີ້ຕົກລົງວ່າເປັນວັນພະຫັດ ເດືອນ 11 ວັນທີ 6 ໂອເຄ ຂອງປີ 2025. ຢາກມາເວົ້າອັບເດດໃຫ້ພໍ່ແມ່ພີ່ນ້ອງຟັງ ເວົ້າສັ້ນໆເດີ ວິດີໂອໂຕນີ້ເວົ້າສັ້ນໆ ກ່ຽວກັບຜູ້ທີ່ດຽວນີ້ລໍຖ້າຜູ້ເຖົ້າຜູ້ແກ່ເດັກນ້ອຍ ຄອບຄົວທີ່ມີເດັກນ້ອຍ ແລະ ອາໄສເງິນ food stamp ຫັ້ນກໍ ມາອັບເດດໃຫ້ເຈົ້າຟັງວ່າໃນຕອນນີ້ນີ້ສະພາບການມັນເປັນແນວໃດແດ່. ຕົກລົງວ່າຫຼັງຈາກທີ່ວ່າລັດຖະບານປິດໂຕລົງໄປ ແລ້ວກະເງິນ food stamp ຫັ້ນ ງົບຂອງ food stamp ຫັ້ນກະບໍ່ໄດ້ຖືກອະນຸມັດ ບໍ່ໄດ້ຖືກປ່ອຍອອກມາ ກະເລີຍເຮັດໃຫ້ຫຼາຍໆລັດຫັ້ນນະ ເຂົາເຈົ້າກະສົ່ງຟ້ອງຮ້ອງລັດຖະບານຂອງ Donald Trump ໂອເຄ ວ່າໄປຕັດເງິນ food stamp ຄົນຫຍັງຫັ້ນກໍເຮັດແບບຜິດກົດໝາຍ ປະມານນັ້ນປະມານນີ້. ແລ້ວບັດນີ້ກໍມີຜູ້ພິພາກສາສອງຄົນ ຜູ້ພິພາກສາຂອງລັດຖະບານກາງສອງຄົນກໍອອກຄຳສັ່ງໃຫ້ລັດຖະບານ Donald Trump ນີ້ຕ້ອງໄດ້ແຈກເງິນ food stamp ໂອເຄ ຕ້ອງໄດ້ປ່ອຍເງິນ food stamp ອອກມາບັດນີ້. ແຕ່ວ່າໃນຕອນນີ້ ໃນເມື່ອລັດຖະບານປິດໂຕລົງມາ ງົບຕ່າງໆຫັ້ນ ມັນກະບໍ່ໄດ້ຢູ່ໃນລະບົບຫັ້ນນະ. ແຕ່ວ່າມັນມີເງິນທີ່ແຕ່ລະປີ ແຕ່ລະປີທີ່ລັດຖະສະພາເນາະ ແຕ່ລະປີທີ່ເຂົາເຈົ້າອອກງົບຫັ້ນນະ ເຂົາເຈົ້າກໍມີເງິນສະສົມຈຽດໄວ້ ໂອເຄ ເງິນເຂົາເຈົ້າເອົາມາຈຽດໄວ້ແຕ່ລະປີ ແຕ່ລະປີຫັ້ນນະ ເພື່ອປ້ອງກັນຍາມສຸກເສີນແບບນີ້ນີ້ລະ ໂອເຄ. ຖ້າປ້ອງກັນວ່າ ຖ້າວ່າລັດຖະບານຕ້ອງປິດໂຕລົງໄປ ແລ້ວຢ່າງຂີ້ຮ້າຍ ມັນກໍມີເງິນສະສົມໃນສຸກເສີນນີ້ ໃນກອງຄັງ ໃນກອງນີ້ ກອງສຸກເສີນນີ້ນະ ເພື່ອທີ່ຊິເອົາໄປໃຫ້ຄົນທີ່ຊິໄດ້ຮັບ food stamp ມັນກໍຄົນຈັ່ງບໍ່ຂາດເງິນຊື້ແນວຢູ່ແນວກິນປະມານນັ້ນ ໂອເຄ. ແຕ່ວ່າຕົກລົງໃນປັດຈຸບັນນີ້ ຫຼັງຈາກທີ່ຜູ້ພິພາກສາອອກຄຳສັ່ງໃຫ້ລັດຖະບານກາງ ໃຫ້ເອົາເງິນສຸກເສີນທີ່ມີໄວ້ຫັ້ນນະ ເອົາມາໃຊ້ ເອົາມາຈ່າຍໃຫ້ອັນນັ້ນ ໃຫ້ຄົນທີ່ກິນ food stamp ຫັ້ນກ່ອນ ຈົນກວ່າລັດຖະບານຊິເປີດໂຕນັ້ນນີ້ນີ້ນີ້ນັ້ນນະ. ແລ້ວຫຼັງຈາກນັ້ນແລ້ວ ລັດຖະບານ Donald Trump ມາທຳອິດກໍວ່າ ໂອເຄ ເອົາ ຊິເຮັດຕາມຄຳສັ່ງຂອງຜູ້ພິພາກສາຂອງສານ. ບັດນີ້ມື້ອື່ນຕື່ນມາ ມື້ຕາມມາວ່າ ບໍ່ ຊິບໍ່ເຮັດຕາມຄຳສັ່ງ. ເວົ້າໄປແລ້ວບັດນີ້ ອີກຊົ່ວໂມງໜຶ່ງຕໍ່ມາ ໂອເຄ ຊິເຮັດຕາມຄຳສັ່ງຂອງສານ ຈັ່ງຊີ້ນະ ກົບໄປວຽນມາ ກົບໄປວຽນມາ ຄຳເວົ້າ ບຶດເຮັດຕາມ ບຶດເຮັດຕາມ ຕາມຫຼືບໍ່ຕາມ. ຕົກລົງລ່າສຸດ ລ່າສຸດບອກວ່າຈະປ່ອຍ ເພິ່ນໄປເອົາເງິນສຸກເສີນຫັ້ນນະ ເອົາມາໃຫ້ ປ່ອຍໃຫ້ເງິນຂອງຄົນຫັ້ນກ່ອນ. ແຕ່ວ່າໃນປັດຈຸບັນນີ້ ເງິນໃນກອງຄັງ ເງິນໃນຄັງ ໃນກອງສຸກເສີນທີ່ເຮົາເວົ້າເຖິງນີ້ນະ ມັນຊິມີຢູ່ດຽວນີ້ຫັ້ນ ປະມານ 4,600 ລ້ານດອນລາ ໂອເຄ ທີ່ຢູ່ໃນຫັ້ນ. ແຕ່ວ່າງົບຂອງ food stamp ແຕ່ລະປີ ແຕ່ລະປີ ອັນນີ້ນະ ແຕ່ລະເດືອນບໍ ຂ້ອຍ ໂອເຄ ອັນນີ້ບໍ່ແນ່ໃຈວ່າແຕ່ລະເດືອນບໍ ຫຼືວ່າແຕ່ລະປີ ແຕ່ລະປີຊັ້ນດອກ ມັນຊິຕົກຢູ່ປະມານ 8,000 ລ້ານດອນລາ ໂອເຄ 8,000 ລ້ານດອນລາ. ດຽວຂ້ອຍຊິເຂົ້າໄປເບິ່ງໃໝ່ເດີ ຂ້ອຍຢາກລືມວ່າມັນວ່າແຕ່ລະປີບໍ ຫຼືວ່າແຕ່ລະເດືອນ 8,000 ລ້ານດອນລານະ. ເອົາ ຕົກລົງວ່າ ອັນນ່າ ດຽວນີ້ມີຢູ່ 4,600 ພັນດອນ ໂອ້ຍ ເຈົ້າເອີຍ ເງິນມັນຫຼາຍຫຼາຍ ຂ້ອຍຈະມາເວົ້າ 4,600 ລ້ານດອນລາ ໂອເຄ ຢູ່ໃນຄັງໃນຕອນນີ້ ໃນກອງຫັ້ນນະ ໂອເຄ ໝາຍເຖິງມັນກໍຍັງບໍ່ພໍເທື່ອ ຍັງບໍ່ທັນພໍງົບຫັ້ນນະ ກໍເລີຍວ່າ ເຖິງຊິປ່ອຍອອກມາ ຜູ້ທີ່ໄດ້ຮັບ food stamp ໃນຕອນນີ້ກໍຈະບໍ່ໄດ້ຮັບຈຳນວນເຕັມ ໂອເຄ ຊິໄດ້ຮັບສ່ວນໃດສ່ວນໜຶ່ງ ແລ້ວແຕ່ວ່າຄົນໃນບ້ານຫັ້ນ ຖ້າວ່າເຈົ້າໄດ້ຮັບເງິນແຕ່ລະເດືອນ 350 ສຳລັບຄອບຄົວເຈົ້າບໍ ເຈົ້າອາດຊິໄດ້ມາປະມານ 180 170 180 ປະມານນີ້ ໂອເຄ. ແລ້ວບັດນີ້ຫັ້ນ ເຖິງວ່າເງິນໂຕນີ້ຫັ້ນ Donald Trump ຊິໄປເອົາເງິນໂຕນີ້ມາປ່ອຍໃຫ້ຫັ້ນນະ ກໍບໍ່ໄດ້ໝາຍຄວາມວ່າເຈົ້າຊິໄດ້ຮັບມື້ນີ້ມື້ອື່ນເລີຍ ໂອເຄ. ເພາະວ່າ Donald Trump ນີ້ກໍຕ້ອງໄດ້ໄປຄຳນວນເບິ່ງວ່າ ໂອເຄ ລັດນັ້ນ ເງິນຈຳນວນ 4,600 ລ້ານນີ້ນະ ດອນລານີ້ນະ ລັດໄປລັດໃດແດ່ ລັດໃດແດ່. ຫຼັງຈາກນັ້ນ ແລ້ວເຂົາເຈົ້າກໍຕ້ອງໃຫ້ແຕ່ລະລັດນີ້ກັບເຂົ້າໄປປັບປຸງລະບົບແຈກເງິນຂອງແຕ່ລະລັດ ແຕ່ລະລັດຫັ້ນນະ. ມັນມີໂຄດ ມັນມີລະຫັດຂອງມັນດອກ ເພາະວ່າຕ້ອງເຂົ້າໄປກ່ອນວ່າເຈົ້າຊິໃຊ້ລະຫັດໃດ ຄົນຈັ່ງຊິໄດ້ຈຳນວນເທົ່າໃດເທົ່າໃດນະ. ແລ້ວບັດນີ້ຫັ້ນ ແລ້ວບັດນີ້ແຕ່ລະລັດຫັ້ນ ລະບົບມັນກໍບໍ່ຄືກັນ. ບາງລັດລະບົບກໍອາດຊິທັນສະໄໝ ແລ້ວກະໃຊ້ໄດ້ໄວ ແລ້ວກະຊິໄດ້ງ່າຍ. ຄົນໃນລັດນັ້ນ ຄືລັດຄາລິຟໍເນຍ ຍົກຕົວຢ່າງເນາະ ກະຊົງຊິໄດ້ໄວຢູ່ ເພາະວ່າສ່ວນຫຼາຍແລ້ວລັດຄາລິຟໍເນຍນີ້ ລະບົບຂອງເຂົາເຈົ້ານີ້ກະຊິແບບທັນສະໄໝ. ແຕ່ວ່າລັດນ້ອຍໆ ຫຼືວ່າລັດແດງ ລັດທີ່ບໍ່ຄ່ອຍຈະອັນນັ້ນປານໃດ ເຂົາເຈົ້າກະ ລະບົບເຂົາເຈົ້າອາດຊິເກົ່າ 9,000 ລ້ານ 900 ປີ ປະມານນີ້ເນາະ ກະອາດຊິຍາກແດ່ໜ້ອຍໜຶ່ງ ເພາະວ່າພະນັກງານກໍຕ້ອງໄດ້ເຂົ້າໄປຈັດໄປນັ້ນໄປນີ້. ແລ້ວບັດນີ້ຫັ້ນ ຖ້າວ່າລັດໃດລະບົບການເຮັດວຽກ ຫຼືວ່າລະບົບປ່ອຍເງິນຂອງຟູດສະແຕມ ຖ້າວ່າມັນລ້າຫຼັງຫຼາຍຫັ້ນນະ ມັນກ້ຳກຶກຫຼາຍຫັ້ນນະ ມັນກໍອາດຊິໃຊ້ເວລາຫຼາຍອາທິດ ຫຼືອາດຊິເປັນຫຼາຍເດືອນ ເຮົາກໍບໍ່ຮູ້ເນາະ ເທື່ອຊິໄດ້ເງິນຟູດສະແຕມສຸກເສີນສຳລັບແຄ່ເດືອນນີ້ຊື່ໄດ໋ ເຈົ້າໄດ໋. ອັນນີ້ແຫຼະ ອັນນີ້ກໍເປັນບັນຫາອັນໜຶ່ງ ນອກເສຍຈາກວ່າລັດຖະບານຊິເປີດໂຕຂຶ້ນມາ ແລ້ວກໍເຂົາເຈົ້າປ່ອຍງົບເງິນອອກມາຈັ່ງຊັ້ນຈັ່ງຊີ້ ແຕ່ລັດຖະບານຈະເປີດໂຕຫຼືບໍ່ເປີດກໍຕ້ອງອີກຄົນລະເລື່ອງ ໂອເຄ. ອ້າວ ອັນນີ້ເປັນອັບເດດຂອງຜູ້ທີ່ວ່າຍັງຄອງເງິນຟູດສະແຕມໃນຕອນນີ້. ສ່ວນຫຼາຍຄິດວ່າໃນບັນດາຊາວລາວເຮົານີ້ນະ ກະຊົງຊິບໍ່ຫຼາຍດອກ ຜູ້ທີ່ຍັງອາໄສໃຊ້ເວລແຟຢູ່. ຖ້າຜູ້ໃດທີ່ຍັງໃຊ້ເວລແຟຢູ່ ກະສ່ວນຫຼາຍຊິໃຊ້ເປັນເວລາສັ້ນ ອາດຈະແຄ່ປີໜຶ່ງ 2 ປີ ແບບ 3 ປີບໍ ປະມານນີ້ ທີ່ເພື່ອຈົນກວ່າຕົວເອງນີ້ຊິຫາວຽກຫາການຢືນດ້ວຍລຳແຂ້ງຂອງຕົວເອງ. ແຕ່ສ່ວນຫຼາຍກະນັ້ນໄດ໋ ເພາະວ່າກົດໝາຍຂອງລັດຖະບານກາງເອງກະໄດ້ບັນຈຸໄວ້ແລ້ວ ບັນທຶກ ແລ້ວກະອອກກຳນົດໄວ້ແລ້ວວ່າ ຄົນທີ່ກິນ ຖ້າວ່າບໍ່ແມ່ນເດັກນ້ອຍຫັ້ນນະ ສຳລັບຜູ້ໃຫຍ່ຫັ້ນນະ ເຈົ້າກິນຟູດສະແຕມເວລແຟໄດ້ນີ້ບໍ່ເກີນ 5 ປີ ໂອເຄ ໃນຊ່ວງໄລຍະຕະຫຼອດທັງຊີວິດຂອງເຈົ້າເລີຍ ເຂົາເຈົ້າຊິໃຫ້ໄດ້ແຄ່ 5 ປີເທົ່ານັ້ນ ໂອເຄ ເອົາເນາະ.